ແຈ້ງການຊີ້ແຈງກ່ຽວກັບບັນຫາຫາງສຽງການຄົ້ນຄວ້າປ່ຽນຊື່ນະຄອນປາກເຊ. ຕໍ່ກັບກະແສ ແລະ ຂໍ້ຄິດເຫັນໃນສື່ສັງຄົມອອນລາຍກ່ຽວກັບແນວຄວາມຄິດການປ່ຽນຊື່ນະຄອນປາກເຊ, ພາກສ່ວນທີ່ກ່ຽວຂ້ອງຂໍຖືໂອກາດນີ້ຊີ້ແຈງຂໍ້ເທັດຈິງ ເພື່ອສ້າງຄວາມເຂົ້າໃຈທີ່ຖືກຕ້ອງ ແລະ ເປັນເອກະພາບກັນໃນທົ່ວສັງຄົມດັ່ງນີ້. ໜຶ່ງ, ຮັບຊາບ ແລະ ເຂົ້າໃຈເຖິງຄວາມຫ່ວງໃຍຂອງປະຊາຊົນ. ກ່ອນອື່ນ, ຂໍສະແດງຄວາມຂອບໃຈ ແລະ ຍ້ອງຍໍສັນລະເສີນມາຍັງພໍ່ແມ່ພີ່ນ້ອງປະຊາຊົນ ໄວໜຸ່ມຍິງຊາຍທີ່ໄດ້ໃຫ້ຄວາມຮັກແພງ ແລະ ຄວາມສຳຄັນຕໍ່ກັບຄຳວ່າປາກເຊ, ເຊິ່ງເປັນຊື່ທີ່ມີຄຸນຄ່າທາງປະຫວັດສາດ ແລະ ຜູກພັນກັບວິຖີຊີວິດຂອງພວກເຮົາຢ່າງເລິກເຊິ່ງ. ທຸກຄວາມເຫັນທີ່ສ້າງສັນແມ່ນການສະແດງອອກເຖິງຄວາມຮັກຊາດ ແລະ ຮັກທ້ອງຖິ່ນ, ເຊິ່ງເປັນສິ່ງທີ່ໜ້າຊົມເຊີຍ. ສອງ, ຢ່າຟ້າວຕົກໃຈ, ທຸກຢ່າງແມ່ນຍັງຢູ່ໃນຂັ້ນຕອນການຄົ້ນຄວ້າ. ຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນຢ່າຟ້າວຕົກໃຈ ຫຼື ກັງວົນເກີນເຫດ, ເພາະປັດຈຸບັນນະຄອນປາກເຊຍັງບໍ່ທັນໄດ້ມີການປ່ຽນຊື່ໃດໆທັງສິ້ນ. ອີງຕາມແຈ້ງການຈາກຄະນະຈັດຕັ້ງສູນກາງພັກ ເລກທີ 521/ຄຈສພ ລົງວັນທີ 24 ມີນາ 2026 ແມ່ນເປັນພຽງການເລີ່ມຕົ້ນຂັ້ນຕອນການຄົ້ນຄວ້າເທົ່ານັ້ນ. ການຄົ້ນຄວ້ານີ້ຍັງຕ້ອງຜ່ານຫຼາຍຂັ້ນຕອນຢ່າງລະອຽດ ແລະ ໃຊ້ເວລາອີກຍາວນານ ເຊັ່ນ ການເກັບກຳຂໍ້ມູນ, ການປຶກສາຫາລືກັບນັກປາດອາຈານ, ການຜ່ານການພິຈາລະນາຂອງສະພາປະຊາຊົນແຂວງ, ລັດຖະບານ ແລະ ສະພາແຫ່ງຊາດ. ສິ່ງສຳຄັນທີ່ສຸດ, ທຸກຂັ້ນຕອນຈະຕ້ອງໄດ້ສັງລວມ ແລະ ຮັບຟັງສຽງສ່ວນຫຼາຍຈາກປະຊາຊົນຢ່າງຮອບດ້ານ. ສາມ, ການເຄົາລົບຕໍ່ຜູ້ນຳ ແລະ ປະຫວັດສາດການຕໍ່ສູ້. ການມີແນວຄວາມຄິດຢາກນຳໃຊ້ຊື່ຂອງປະທານຄຳຕ່າຍ ສີພັນດອນ ເຂົ້າໃນການຕັ້ງຊື່ສະຖານທີ່ຕ່າງໆ ແມ່ນມາຈາກເຈດຈຳນົງທີ່ຢາກຈາລຶກບຸນຄຸນອັນຍິ່ງໃຫຍ່ຂອງເພິ່ນ. ເພິ່ນຄືຜູ້ນຳທີ່ອຸທິດໝົດຊີວິດເພື່ອປົດປ່ອຍຊາດ ແລະ ສ້າງຕັ້ງປະເທດຊາດໃຫ້ມີເອກະລາດຈົນເຖິງທຸກມື້ນີ້. ໃນຖານະຄົນລາວ, ພວກເຮົາຄວນໃຫ້ການເຄົາລົບ ແລະ ໃຫ້ກຽດສູງສຸດຕໍ່ຜູ້ນຳຂອງພວກເຮົາເອງ. ການຄົ້ນຄວ້າໃນຄັ້ງນີ້ກໍເພື່ອຊອກຫາຈຸດທີ່ເໝາະສົມທີ່ສຸດ ເພື່ອເປັນການເຊີດຊູກຽດສັກສີຂອງເພິ່ນ ໂດຍບໍ່ໃຫ້ກະທົບຕໍ່ຈິດໃຈຂອງມວນຊົນ. ສີ່, ຂໍໃຫ້ມີສະຕິ ແລະ ຢ່າສວຍໂອກາດໂຈມຕີ. ໃນທ່າມກາງການແລກປ່ຽນຄວາມຄິດເຫັນ, ຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນຈົ່ງມີສະຕິໄຕ່ຕອງ, ຢ່າພາກັນສວຍໂອກາດໂຈມຕີ ຫຼື ໃຊ້ຖ້ອຍຄຳທີ່ບໍ່ສຸພາບ ທີ່ອາດສ້າງຄວາມແຕກແຍກພາຍໃນຊາດ. ຂໍໃຫ້ລະວັງກຸ່ມຄົນທີ່ບໍ່ຫວັງດີ ທີ່ສວຍໂອກາດນີ້ບິດເບືອນຂໍ້ມູນເພື່ອສ້າງຄວາມປັ່ນປ່ວນ ແລະ ທຳລາຍຄວາມສະຫງົບຂອງບ້ານເມືອງ. ຂໍໃຫ້ຕິຊົມ ແລະ ສະແດງຄວາມຄິດເຫັນຢ່າງສ້າງສັນ ບົນພື້ນຖານເຫດ ແລະ ຜົນ ເພື່ອຮ່ວມກັນພັດທະນານະຄອນປາກເຊໃຫ້ຮຸ່ງເຮືອງສີວິໄລ. ດັ່ງນັ້ນຈຶ່ງແຈ້ງມາຍັງພໍ່ແມ່ພີ່ນ້ອງປະຊາຊົນທີ່ ເພື່ອຮັບຊາບຂໍ້ມູນທີ່ຖືກຕ້ອງ ແລະ ເຂົ້າໃຈເຖິງເຈດຈຳນົງອັນດີງາມຂອງການດຳເນີນງານໃນຄັ້ງນີ້.